120 ສອບ 124 ແຕ່ຢູ່ຫັ້ນສີ່ສອບ ພໍດີເຂົາປູກເພິ່ນແດ່ ພໍ່ແມ່ພີ່ນ້ອງ. ມື້ນັ້ນຕໍ່ເພິ່ນ ເອົາເດີ ໄປພີ່ນ້ອງ ໄລ່ງົວອອກໄປກ່ອນບາດນີ້. ໂອ້ຍ ຍັງຢາກກິນນົມຢູ່ໝໍນີ້ ໃຫຍ່ແລ້ວກໍຍັງຢາກກິນນົມຢູ່. ເອົ້າ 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 ແມ່ກໍໂຫງຢູ່. ເອົ້າ ໂຊນຜັກໂຊນໂຄກະ ພໍ່ແມ່ພີ່ນ້ອງ ຜັກກາດ ຜັກອັນນີ້ເນາະ. ເປັດເຮົາໄປເຫັນແລ້ວເຊົ້ານີ້ ເປັດເຮົາໄປແຫບກິນກົກໄມ້. ເອົ້າ ເຕະຂ້າງ ເຮີ້ຍ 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 ເຮີ້ຍ. ມື້ນີ້ກະບ່າວບັ້ງກະວ່າຊິຮຸບເຜິງ ພໍ່ແມ່ພີ່ນ້ອງເອີຍ ເດ້ ກອງເຜິງຢູ່ຫັ້ນນະ ວ່າຊິຮຸບເຜິງອອກແຕ່ຫັ້ນ ແຕ່ທາງເຂົ້າປະຕູຫັ້ນ. ໄປ ຍ່າງ ຍ່າງ. ຕົວນີ້ລະວະ ໄປແລ້ວພຸ້ນ. ຢ່າໄລ່ອອກນາຂ້ອຍເນາະ ໃຫ້ມັນຫາກິນແຖວເຄີນີ້. ໂຕ ຊິໝົດ ພໍ່ແມ່ພີ່ນ້ອງເອີຍ ຍັງຫຼາຍເຕີບຢູ່. ຂົນໄປແລ້ວແດ່ແຫຼະເນາະ ຂົນໄປແລ້ວແດ່ ແລ້ວກະຍັງຢູ່ເນາະ ຍັງໜາເຕີບ. ມາຂົນກ່ອນ ພໍ່ແມ່ພີ່ນ້ອງ. ມື້ນັ້ນງົວເຊ ແລ້ວກະເຫັນແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະມື້ນີ້ຊິໄດ້ໄຂ ແລ້ວກະປ່ອຍມັນໄປແລ້ວເດ້ ປ່ອຍງົວປ່ອຍຄວາຍແລ້ວເດ້ ທາງນີ້ຮະ. ບ້ານພໍ່ແມ່ພີ່ນ້ອງເດ້ ບ້ານ FC ເດ້ ເປັນຈັ່ງໃດທາງນັ້ນ ຍັງລ້ຽງງົວລ້ຽງຄວາຍກັນຢູ່ບໍ່? ທາງນີ້ກໍຍັງປ່ອຍລ້ຽງແບບທຳມະຊາດເນາະ ປ່ອຍແບບໄປຕາມປ່າຕາມດົງ ຈົນວ່າມັນຈ່ອຍເນາະ. ງົວຄວາຍແຕ່ລະ ງົວແຕ່ລະໂຕກໍຈ່ອຍໝົດ ພໍ່ແມ່ພີ່ນ້ອງນີ້. ເອົ້າ ນັ້ນໆ ໄປ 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 ໄປ. ເຫັນບໍ່ ຕົວນ້ອຍໆນີ້ກໍບໍ່ໄດ້ແຂງແຮງເດ້ນີ້. ເອົາໄປໄໝ? ໄປພີ່ນ້ອງ ໄລ່ງົວອອກໄປກ່ອນບາດນີ້. ໂອ້ຍ ຍັງຢາກກິນນົມຢູ່ໝໍນີ້ ໃຫຍ່ແລ້ວກໍຍັງຢາກກິນນົມຢູ່. ເອົ້າ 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 ແມ່ກໍໂຫງຢູ່. ເອົ້າ ໂຊນຜັກໂຊນໂຄກະ ພໍ່ແມ່ພີ່ນ້ອງ ຜັກກາດ ຜັກອັນນີ້ເນາະ. ເປັດເຮົາໄປເຫັນແລ້ວເຊົ້ານີ້ ເປັດເຮົາໄປແຫບກິນກົກໄມ້. ເອົ້າ ເຕະຂ້າງ ເຮີ້ຍ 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 ເຮີ້ຍ. ມື້ນີ້ກະບ່າວບັ້ງກະວ່າຊິຮຸບເຜິງ ພໍ່ແມ່ພີ່ນ້ອງເອີຍ ເດ້ ກອງເຜິງຢູ່ຫັ້ນນະ ວ່າຊິຮຸບເຜິງອອກແຕ່ຫັ້ນ ແຕ່ທາງເຂົ້າປະຕູຫັ້ນ. ໄປ ຍ່າງ ຍ່າງ. ຕົ້ນນີ້ລະຫວາ? ໄປແລ້ວພຸ້ນ. ຢ່າໄລ່ເອາະນາຂ້ອຍເນາະ ແຕ່ມັນຫາກິນແຖວເຄີນີ້. ມາ ຄົນເຜິ້ງພໍ່ແມ່ພີ່ນ້ອງບັດນີ້. 50 ສອບ. ໂຕ ຊິໝົດພໍ່ແມ່ພີ່ນ້ອງເອີຍ ຍັງຫຼາຍເຕີບຢູ່. ຂົນໄປແລ້ວແດ່ແຫຼະເນາະ ຂົນໄປແລ້ວແດ່ ແລ້ວກະຍັງຢູ່ເນາະ ຍັງໜາເຕີບ. ຂົນກ່ອນພໍ່ແມ່ພີ່ນ້ອງ. ຈົກໄປຈັກສອບບັດນີ້ ສອງ ສີ່ ຫົກ ແປດ 10 10 20 30 30 ສອບ ສອງ 32 ສອບ ປາດຕິໂທ້ ຈົບໄປແລ້ວ. ອັນນີ້ນາໂຕພຸ້ນບໍ່? ບໍ່ ນາໂຕນີ້. ເອີ ລົມໃສ່ກັນເລີຍ. ຈັກລົດເດ້ແກ່ມາແຕ່ພຸ້ນ? ຕອນເຮົາປັ້ນຕອນນັ້ນກໍບໍ່ຫຼາຍເນາະ. ຈັກເຂົາຊິເຮັດຫຍັງຂ້ອຍກໍບໍ່ຮູ້ເນາະ. ເຮັດອັນນີ້ ຈັກແລ້ວ ເວົ້າພາສາລາວໃສ່ເຮົາກໍໄດ້. ມາເຊີເຈົ້າກີ້ໜຶ່ງນີ້ຮະ ເມືອບ້ານພຸ້ນ. ເອີ ປາໂທ້ ປັ່ນຍົນເນາະ ປັ່ນຍົນ. ໂອ້ ຊົ່ວໂມງ. ໂຕ 120 ສອບ 120 124 ໄດ້ຢູ່ຫັ້ນສີ່ສອບ. ພໍດີເຂົ້າປູກເພິ່ນແດ່ ພໍ່ແມ່ພີ່ນ້ອງ. ບໍ່ແມ່ນຕໍ່ເພີ ບໍ່ແກ່ນດອກ ເຈົ້າມາສົ່ງ ຕົ້ນໄມ້ ເອົາເດີ ນ້ອງລິ ເປັນແນວໃດ ເມື່ອຍຢູ່ບໍ່ ປັ່ນເຂົ້າ 114 ສອບ? ທຳມະດາ ບໍ່ໄດ້ເມື່ອຍ. ໂອ້ ແມ່ນເຫັນຜູ້ບ່າວຢູ່ຫັ້ນ ແມ່ນຈັກມີຜູ້ບ່າວຜູ້ໜຶ່ງເດ້ຢູ່ຫັ້ນ ສົງໄສຢູ່. ຮະ ບໍ່ນະ ແນມວິທີ FC ເພິ່ນວ່ານ້ອງລິເກີນຜູ້ບ່າວຢູ່ຫັ້ນແຫຼະບໍ່? ບໍ່ໄດ້ອາຍ. 114 ສອບ ລວມທັງໝົດ ພໍ່ແມ່ພີ່ນ້ອງ ກໍຄື ຫຼັງຈາກແລ້ວນີ້ ເຮົາກໍຊິໄປຕໍ່ອີກ. ເອີ ແລະໄດ້ລົງໄປລຸ່ມພຸ້ນແມ່ນບໍ່? ເອີ ລຸ່ມຢູ່ນີ້ລູກ. ເອີ ລອງເບິ່ງ ແຕ່ວ່າອັນນີ້ໄປບໍ່ໄດ້. ເອີ ເອີ ເຈົ້າຍ່າງໄປກ່ອນເນາະ. ນີ້ໆ ກໍໄປປັ່ນເຂົ້ານາອ້າຍເພິ່ນນີ້ ແລ້ວກໍມີອີກຜູ້ໜຶ່ງອີກເນາະ ພໍ່ຕູ້ ກໍຢູ່ລຸ່ມພຸ້ນອີກ ຢູ່ບ້ານກະລາງພຸ້ນ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນເນາະ ວ່າຊິໄດ້ຫຼາຍບໍ່ ຫຼືໄດ້ໜ້ອຍ. ຫຼານຕໍ່ໄປເນາະ ຫຼານຜູ້ເສື້ອເຫຼືອງໆນີ້ນະ ນ້ອງລິເພິ່ນກະເມື່ອຍແດ່ຈັກໜ້ອຍແຫຼະ ພໍ່ແມ່ພີ່ນ້ອງ ແຕ່ກະສູ້ເອົາເນາະ ມີໄດ້ຮອດເດີນກະໄດ້ເງິນແຫຼະ ຊຶ່ງເພິ່ນກະຊິໄປປະແລ້ວເດ້ ພໍ່ແມ່ພີ່ນ້ອງເນາະ. ຄ່າວໆໄວ້ກ່ອນເນາະ ວ່າໄປເສີກະຕິດຕາມເບິ່ງນຳກັນອີກເນາະ. ໄອ້ກຳລັງມາຢູ່ ສາວລອຍເພິ່ນຂີ່ລົດໄຖນັ້ນເນາະ ຍົກມືສອງນິ້ວໂລດເພິ່ນ. ເອີ ເອົາ ເຈົ້າມີແພນດ້າຕະວັນນະ. ເອີ ນ້ອງລິ ເອົາ ຄືເອົາມີແພນດ້າໄປນຳ ມີແພນດ້ານະ ຄືເອົາໄປນຳ ພຸ້ນຢູ່ເທິງພຸ້ນ. ໂອ້ຍ ດຽວເພິ່ນເອົາມີແພນດ້າໄປນຳຊະດອກ.